ອະໄວຍະວະເພດຊາຍ ກະ ກຣາບສະບາຍເລີປະເລີຈິມກົນ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງກະມຸວາຣາຍຕີ້. ມື້ນີ້ອາລິວຈະມາສອນພາສາກະມຸເນາະ ກ່ຽວກັບສ່ວນຮ່າງກາຍຂອງຄົນເຮົາ ເຊິ່ງຈະມີມາຫຍັງແດ່ ດຽວເຮົາໄປເບິ່ງນຳກັນເລີຍ. ເລີ່ມກັນເລີຍເນາະ. ນີ້ ມັດ ແປວ່າຕາ, ມຸ ແປວ່າດັງເນາະ, ຕະນໍ ແປວ່າປາກ, ຮາງ ແປວ່າແຂ້ວ, ຫັນຕາກ ແປວ່າລີ້ນ, ເບີໜ້ານີ້ ຣຶມໂບ ແປວ່າເບີໜ້າ, ງັງ ແປວ່າຫູ, ຣະເມີຍ ກໍແປວ່າໃບຫູ, ແລ້ວກໍເລີ ແປວ່າຜົມ, ຫົວ ແປວ່າກຳປົງ, ກຳປົງ ແປວ່າຫົວ, ແມ່ນລະ. ກັນຕວດ ແປວ່າຄໍ, ຫຍັງວະ ຄົນ, ຄູລ ແປວ່າຂົນ, ແລ້ວກໍບລະ ແປວ່າບາ, ແມ່ນຫຍັງວະ ຂີ້ແຮ່ຕິນີ້ ແປວ່າກະແລັກ, ແລ້ວກະກຽງ ແປວ່າສອກ, ມີຫຍັງແດ່ວະ ມື ແປວ່າຕິ, ເລັບ ແປວ່າຕຳຫວງ, ເລັບມືກໍແປວ່າຕຳຫວງຕິ, ແມ່ນບໍ່? ແມ່ນແລ້ວ ຕຳຫວງຕິ. ເອິກ ເອິກ ແປວ່າອອກ, ອອກ ແປວ່າເອິກເນາະ, ຣະເຍືອມ ແປວ່າຫົວໃຈ, ແລ້ວກະຫຍັງ ຕະຫຼອມ ແປວ່າຕັບ, ຮຽງ ແປວ່າໄສ້, ປະຈັງ ແປວ່າບີ, ມີຫຍັງແດ່ວະ ມ້າມ ແປວ່າເລືອດ, ກະດູກ ແປວ່າຈະອ້າງ, ອົມນູມ ແປວ່ານ້ຳຍ່ຽວ. ດຽວຄິດກ່ອນ ມີຫຼາຍຄຳຢູ່ດອກ. ບລູ ແປວ່າຂາ, ປລອງ ແປວ່າແຂ້ງ, ຕີນ ແປວ່າກະແວ ກະແວເນາະ, ຕີນນີ້ກະແວ, ເລັບຕີນກະຕຳຫວງກະແວ. ຫຍັງແດ່ວະນີ້ ກະນູນ ແປວ່າຫົວເຂົ່າ, ຄູລປລອງ ກໍແປວ່າຄົນໜ້າແຂ້ງ. ມີຫຍັງແດ່ວະ ມີຫຼາຍອັນຢູ່ດອກ. ອະໄວຍະວະເພດຊາຍ ກະ ບໍ່ເວົ້າເທື່ອ ບໍ່ເວົ້າເທື່ອໂຕນີ້ເນາະ, ບໍ່ແປໃຫ້ເທື່ອ. ຜູ້ໃດທີ່ວ່າຢາກໃຫ້ອາລິວມາແປຄຳເວົ້າໂຕນີ້ ຫຼືວ່າແປຫຼາຍໆອັນຫັ້ນນະ ກະກົດໄລກົດແຊໃຫ້ອາລິວແດ່ເດີ. ກົດໄລກົດແຊ ແລ້ວຜູ້ໃດທີ່ມີຄຳຖາມຫຍັງຢາກຈະຖາມອາລິວ ກະສາມາດຄອມເມັນຖາມໃຕ້ວິດີໂອນີ້ໄດ້ ເພາະອາລິວຈະມາເຮັດຄລິບຕໍ່ໄປເນາະ. ແລ້ວຜູ້ໃດທີ່ແບບຢາກຮູ້ວ່າອະໄວຍະວະເພດຊາຍ ອະໄວຍະວະເພດຍິງ ພາສາກະມຸວ່າແນວໃດ ກະຄືວ່າຫັ້ນແຫຼະ ກະເບິ່ງວິດີໂອນີ້ໃຫ້ມັນໄດ້ປະມານຈັກ 10,000 ວິວ 100,000 ວິວ ຄືແບບນັ້ນແຫຼະ. ມີແຕ່ສ່ຳນີ້ແຫຼະ. ມື້ນີ້ກະຊິມາສອນການເວົ້າພາສາກະມຸ, ຄຳສັບພາສາກະມຸກ່ຽວກັບຮ່າງກາຍຂອງຄົນເຮົາ. ກະມີແຕ່ສ່ຳນີ້ແຫຼະ. ກະມີຫຼາຍອັນຢູ່ດອກ ແຕ່ຄິດບໍ່ອອກ. ກະບໍ່ມີຫຍັງຫຼາຍເນາະ, ກະຈົບເທົ່ານີ້ແຫຼະວິດີໂອໂຕນີ້. ບາຍບາຍ.